RAM ຫຼື Random Access Memory ຄືໜ່ວຍຄວາມຈຳຫຼັກຂອງເຄື່ອງຄອມພິວເຕີ ເຊິ່ງບັນທຶກຂໍ້ມູນຊົ່ວຄາວ, ເຮັດໜ້າທີ່ຮັບຂໍ້ມູນ ຫຼື ຊຸດຄຳສັ່ງຈາກໂປຣແກຣມສຳເລັດຮູບຕ່າງໆ ທີ່ກຳລັງເປີດໃຊ້ງານຢູ່ໃນຄອມພິວເຕີ ແລ້ວສົ່ງໄປຍັງ CPU ເຊິ່ງເປັນຫົວໃຈ ຫຼື ສະໝອງຂອງເຄື່ອງຄອມພິວເຕີນັ້ນໆ ໃຫ້ປະມວນຜົນ, ຄຳນວນ ແລະ ວິເຄາະຂໍ້ມູນຕ່າງໆຕາມຕ້ອງການ. ເມື່ອ CPU ຄຳນວນແລ້ວແລ້ວ ຈະສົ່ງຜົນການຄຳນວນ ຫຼື ວິເຄາະນັ້ນໆມາຍັງ RAM ເພື່ອສົ່ງຕໍ່ໄປຍັງໂປຣແກຣມເຈົ້າຂອງຊຸດຄຳສັ່ງ ກ່ອນຈະສະແດງຜົນຂອງການຄຳນວນອອກມາທາງໜ້າຈໍພາບ.